ວັນທີ 5 ເດືອນ 3 ກັບການປັ່ນພອດເນາະເນາະ. ດຽວມາເບິ່ງນຳກັນວ່າໃນມື້ນີ້ຕຸ້ຍຈະມີກຳໄລບໍ່ເນາະ. ເຊິ່ງມື້ນີ້ຕຸ້ຍກໍເທຣດໄປແລ້ວໃນຮອບໜຶ່ງ ກໍຄືໃນຮອບໃນຊ່ວງ10 ໂມງຕອນເດິກໆທີ່ຜ່ານມາ ກໍຖືວ່າໄປຫຼາຍອໍເດີເຕີບຢູ່ ກໍຖືວ່າໄດ້ກຳໄລມາຢູ່ທີ່63 ດອນ. ສະນັ້ນດຽວຕຸ້ຍຈະມາເທຣດເກັບກຳໄລອີກຮອບເດິກເດີ ຕຸ້ຍຈະມາເທຣດເກັບກຳໄລອີກຮອບເດິກ. ໂດຍຈະໃຊ້ຕົ້ນທຶນໃນການເກັບກຳໄລຮອບນີ້ກໍຄືຈະໃຊ້ຢູ່ທີ່579 USDT ຈະເກັງກຳໄລເອົາປະມານຢູ່60 ຫາ 70 ຫຼຽນ ໃນຕົ້ນທຶນທີ່ມີເນາະ. ຖ້າວ່າເກັບກຳໄລ10% 10% 11 12%ນີ້ລະ ຖືວ່າຕຸ້ຍເຊື່ອວ່າສາມາດເຮັດໄດ້ ສາມາດເຮັດໄດ້ເນາະ. ມາ ດຽວກ່ອນອື່ນກະ ກ່ອນທີ່ຈະເຂົ້າຕະຫຼາດກະແນ່ນອນ ກະຄືຈະຕ້ອງມາເບິ່ງແນວໂນ້ມ ຫຼື ໂຄງສ້າງຂອງຕະຫຼາດເສຍກ່ອນເນາະ. ນະຕອນນີ້ ຕຸ້ຍຈະຕີຖານແນວຕ້ານໄວ້ຄ່າວໆກ່ອນ ໃນຈຸດນີ້ທີ່ເປັນຈຸດຖານແນວຕ້ານ ຄ່າວໆ. ໂອເຄ ເຊິ່ງໜ້າກຣາຟປັດຈຸບັນນີ້ຖືວ່າກຣາຟ ຜັກດັນລາຄາຂຶ້ນໄປເນາະ, ແຕ່ໃນລະຫວ່າງທີ່ມັນຂຶ້ນນີ້ ຮູ້ສຶກວ່າມັນບໍ່ຄ່ອຍງາມຄືໃນຊ່ວງທີ່ມັນລົງ ເຫັນບໍ່? ໃນຊ່ວງທີ່ມັນລົງນີ້ ມັນລົງມາຄ່ອນຂ້າງຈະແດງງາມເລີຍ, ແຕ່ໃນລະຫວ່າງທີ່ມັນຂຶ້ນເນາະ ມັນບໍ່ຄ່ອຍຂຶ້ນງາມປານໃດ ເຫັນບໍ່? ຂຽວແດງ ຂຽວແດງຢູ່ ແດງ ຂຽວກໍຂຽວສາມສີ່ໄມ້ເນາະ ມັນກໍບໍ່ຄ່ອຍແດງ ມັນບໍ່ຄ່ອຍຂຶ້ນງາມຄືກັບຕອນທີ່ມັນລົງມາ ມັນລົງມານີ້ແດງນີ້ສີ່ໄມ້ ຫ້າໄມ້ ຫົກໄມ້ ເຈັດໄມ້ຕິດກັນກໍຍັງມີ. ສະນັ້ນໃນລະຫວ່າງເນີ້ຍ ກຣາຟຖືວ່າປັບຖານລາຄາຂຶ້ນໄປ ປັບຖານລາຄາຂຶ້ນໄປຢູ່ເດີ້ ນະຕອນນີ້ເນາະ. ມາ ດຽວຂໍຕີແນວໂນ້ມຂອງຕະຫຼາດໄປກ່ອນນະຕອນນີ້ ຂໍຕີແນວໂນ້ມຂອງຕະຫຼາດໄປກ່ອນ ກໍຄືຢູ່ໃນຮູບແບບຂອງຕະຫຼາດທີ່ເປັນເທຣນຂາຂຶ້ນ ນະຕອນນີ້ຖືວ່າເປັນເທຣນຂາຂຶ້ນເດີ້. ມາ ໃນເມື່ອເຮົາເບິ່ງແນວໂນ້ມຂອງຕະຫຼາດ ແລ້ວເນາະ ວ່າເຮົາຮູ້ວ່າກຣາຟມັນເປັນເທຣນຂາຂຶ້ນ ເຮົາກໍຈະເບິ່ງ ແລ້ວກະໂຟກັສໄປທີ່ທາງດ້ານຂອງ ໜ້າບາຍ ໄປທາງດ້ານໜ້າບາຍ ຫຼືວ່າຊື້ ແຕ່ວ່າມາເບິ່ງເນາະ ວ່າມັນຈະສ້າງໄຮທີ່ສູງຂຶ້ນໄປເລື້ອຍໆບໍ່ ຫຼືວ່າຕ່ຳລົງໄປເລື້ອຍໆເນາະ. ຖ້າມັນສ້າງໄຮທີ່ຕ່ຳລົງໄປ ກະແນ່ນອນ ແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນນີ້ ມັນກະຈະ ສິ້ນສຸດ ຫຼືມັນອາດຈະມີການປ່ຽນແປງຮູບແບບ. ໂອເຄ ມາ ໄມ້ນີ້ຕາມໄປທີ່ຝັ່ງຊື້ເນາະ ໄປທີ່20 USDT ຕາມໄປທີ່ຝັ່ງຊື້ກ່ອນ ຕາມໄປທີ່ຝັ່ງຊື້ກ່ອນ ເພາະວ່າໂດຍລວມເນາະ ກຣາຟມັນກະຍັງເປັນເທຣນຂາຂຶ້ນ ຖ້າເບິ່ງໃນພາບໃຫຍ່ ພາບໃຫຍ່ເປັນເທຣນຂາຂຶ້ນ ກະເລີຍວ່າໄມ້ແລກຕາມໄປທີ່ຝັ່ງຊື້ເນາະ. ດຽວເບິ່ງກັນວ່າມັນຈະ ດັນລາຄາຂຶ້ນໄປໄດ້ບໍ່ ໃນຈຸດນີ້. ຖ້າວ່າ ໂອເຄ ມັນເລີ່ມຈະຫຼິ້ນ ອອກມາໃນໄຊເວຂະໜາດນ້ອຍແບບນີ້ແລ້ວ ມັນເລີ່ມຈະຫຼິ້ນ ອອກມາເຄື່ອນທີ່ອອກດ້ານຂ້າງແບບເນີ້ຍ ກໍຈະເບິ່ງພິຈາລະນາໄປອີກຮູບແບບໜຶ່ງ. ໂອເຄ ແມ່ນແຫຼະ ບໍ່ມາ ປັບເງິນ ໄມ້ທີສອງຈະໄປທີ່40 ອາດຈະຄູນເງິນຂຶ້ນໄປເລື້ອຍໆເນາະ. ມາ ດຽວມາເບິ່ງ ຖ້າມັນສ້າງໄຮທີ່ມັນຕ່ຳລົງໄປເລື້ອຍໆນີ້ ກະແນ່ນອນເນາະ ກຣາຟມັນຈະປ່ຽນແນວໂນ້ມຂອງຕະຫຼາດ. ໂອເຄ ມາ ອໍເດີນີ້ຂາຍ ອຶບ ໂອ້ຍ ເກືອບບໍ່ທັນເນາະ ກົດບໍ່ຖືກ. ເອົ້າ ອໍເດີນີ້ຂາຍລົງມາເພາະວ່າຫຍັງ? ເພາະວ່າກຣາຟ ດຽວຈະມາອະທິບາຍໃຫ້ທຸກຄົນເບິ່ງຢູ່ໃນຈຸດນີ້ເນາະ ເພາະວ່າກຣາຟມັນເລີ່ມມີການສ້າງໂລທີ່ຕ່ຳກວ່າໂຕກ່ອນໜ້ານີ້ ເຫັນບໍ່? ມັນໄດ້ປຶບ ມັນສ້າງໂລທີ່ມັນຕ່ຳລົງໄປກ່ອນໜ້ານີ້ ສະແດງວ່າຮູບແບບຂອງຕະຫຼາດທີ່ເປັນເທຣນຂາຂຶ້ນນະ ມັນເລີ່ມຈະມີການປ່ຽນແປງ ມັນເລີ່ມຈະມີການປ່ຽນແປງແລ້ວໃນຈຸດນີ້. ສະນັ້ນໃນອໍເດີນີ້ຕຸ້ຍກໍເລີຍວ່າຕາມຂາຍ ໂອ້ ແຕ່ວ່າຍັງບໍ່ລົງເນາະ ຍັງບໍ່ລົງ. ໂອເຄ ບໍ່ລົງກໍບໍ່ຫຍັງ ບໍ່ພາດເກີນງົບ ມີກຳໄລ. ອໍເດີນີ້ໄປທີ່80 ໂອເຄ ມາ ພະຍາຍາມຈະລົງມາຢູ່ ພະຍາຍາມຈະລົງມາຢູ່ເດີ້. ເບິ່ງໃນອໍເດີນີ້ ໂອເຄ ມາ ຈັດຂາຍອີກຄັ້ງໜຶ່ງໃນອໍເດີນີ້ ຖືວ່າ ໄປຂາຍອີກອໍເດີໜຶ່ງເນາະ. ເພາະວ່າເປັນຫຍັງຈຶ່ງວ່າຍັງເລືອກທີ່ຈະໄປຝັ່ງຂາຍ? ເພາະວ່າທຸກຄົນມາເບິ່ງເນາະ ເພາະວ່າທີ່ຕຸ້ຍເວົ້າໄປວ່າກຣາຟໃນໂຊນນີ້ ມັນຫຼຸດໂລໂຕກ່ອນໜ້ານີ້ແລ້ວ ເຫັນບໍ່? ມັນສ້າງໂລທີ່ຕ່ຳລົງໄປກ່ອນໜ້ານີ້ຢູ່ແລ້ວ ມັນສ້າງໂລທີ່ຕ່ຳລົງໄປ. ສະນັ້ນ ຮູບແບບຂອງຕະຫຼາດທີ່ເປັນເທຣນຂາຂຶ້ນເນາະ ມັນໄດ້ຖືກທຳລາຍ ແລະ ໄດ້ມີການປ່ຽນແປງເປັນທີ່ຮຽບຮ້ອຍແລ້ວ. ເພາະວ່າແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນ ມັນຕ້ອງສ້າງນິວໂລ ນິວໄຮທີ່ສູງຂຶ້ນໄປເລື້ອຍໆ ແຕ່ປັດຈຸບັນນີ້ຄືມັນສ້າງນິວໂລທີ່ມັນຕ່ຳກວ່າໂລກ່ອນໜ້ານີ້ ເຫັນບໍ່? ສະນັ້ນ ແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນ ມັນໄດ້ມີການປ່ຽນແປງ. ມາ ໂອເຄ ປັບເງິນເນາະ ຫຼັງຈາກທີ່ວິນຈະປັບມາເດີນເງິນຢູ່ທີ່ 20 USDT ໄມ້ນີ້ຕາມຂາຍຄືເກົ່າ. ໃນລະຫວ່າງນີ້ເນາະ ຕຸ້ຍຈະໄປທີ່ຝັ່ງເຊລ ໃນລະຫວ່າງນີ້ຕຸ້ຍຈະໄປທີ່ຝັ່ງເຊລເສຍສ່ວນຫຼາຍເດີ້. ເບິ່ງວ່າມັນຈະດັນລາຄາລົງມາບໍ່ ໃນລະຫວ່າງນີ້. ແຕ່ໃນຊ່ວງນີ້ເນາະ ກຣາຟມັນກະບໍ່ຄ່ອຍແບບຜັກດັນແບບເປັນເທຣນງາມປານໃດນະ. ເວລາທຸກຄົນສັງເກດເຫັນບໍ່ ຂຽວແດງ ຂຽວແດງນີ້ມັນຄ່ອນຂ້າງວ່າຈະມາແບບສະຫຼັບກັນ. ສະນັ້ນໃນລະຫວ່າງນີ້ກະ ເວລາທີ່ມັນເປັນເທຣນ ມັນອາດຈະບໍ່ໄດ້ເປັນເທຣນງາມແບບຂຽວສີ່ຫ້າໄມ້ ຫ້າຫົກໄມ້ ຫຼືແດງຫ້າຫົກໄມ້ຕິດກັນ ອາດຈະບໍ່ໄດ້ງາມຂະໜາດນັ້ນເນາະ ເພາະສັງເກດເບິ່ງຈາກທີ່ຜ່ານມາຂອງມັນ. ຖືວ່າເປັນຈັ່ງໃດຮອບເດິກນີ້? ມາ ໄປກັນຕໍ່ ຄູນເງິນໄປເລື້ອຍໆ. ໂອເຄ ຈະເບິ່ງໃນຮູບແບບແພັດເທີນຂອງຕະຫຼາດແບບໃໝ່ເດີ້. ມາ ໂອເຄ ອໍເດີນີ້ຂາຍອີກຄັ້ງໜຶ່ງເນາະ ຄືຍັງເລືອກທີ່ຈະໄປຝັ່ງຂາຍຢູ່. ເບິ່ງຈາກຈຸດນີ້ປຶບ ກຣາຟໄດ້ມີການທີ່ປັບຖານລາຄາລົງມາແລ້ວເນາະ ປັບຖານລາຄາລົງມາແລ້ວ ແລ້ວກະເນາະ ລາຄາຂອງມັນນີ້ກະມີແນວໂນ້ມທີ່ຈະຜັກດັນລາຄາລົງມາ ປັບຖານລາຄາລົງມາໃນລະຫວ່າງນີ້. ເອົາ ເບິ່ງອໍເດີນີ້ວ່າຈະລົງມາບໍ່? ແດງນັ້ນກະແດງລູກ ອຶບ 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 ອູ້ຍ ສະເໝີເນາະ ສະເໝີ ອີກໜ້ອຍດຽວກະສາມາດທີ່ຈະລົງມາເປັນແດງໄດ້ ແຕ່ວ່າຍັງລົງມາບໍ່ໄດ້. ໂອເຄ ມາ ບໍ່ຫຍັງ ສະເໝີ ບໍ່ໄດ້ແລ້ວກະບໍ່ເສຍ ປັບເງິນ ຄູນເງິນໄປກັນຕໍ່. ອໍເດີນີ້ໄປທີ່ 40. ໂອເຄ ກຣາຟຖືວ່າຍັງມີແຮງຂາຍທີ່ຊັດເຈນ ຕາມໄປທີ່ຝັ່ງຂາຍອີກເດີ້. ໄມ້ນີ້ຖືວ່າຍັງຕາມໄປທີ່ຝັ່ງຂາຍອີກ. ມາເບິ່ງເນາະ ຖ້າມັນລົງແບບສະຫຼັບນີ້ກະອັນຕະລາຍໄດ໋ ລົງແບບສະຫຼັບແບບ ມັນລົງແຕ່ສະເພາະແຕ່ແທ່ງທຽນທີ່ເຮົາວິເຄາະເພື່ອອອກອໍເດີເທົ່ານັ້ນເນາະ ແຕ່ແທ່ງທຽນລໍຜົນມັນເປັນຂຽວນີ້ ໂອ້ ອັນຕະລາຍເນາະ ຖ້າມັນລົງແບບນັ້ນ. ແຕ່ວ່າກໍມາເບິ່ງນຳກັນ ພາວະນາວ່າເນາະ ມັນຈະບໍ່ລົງແບບສະຫຼັບເດີ້ ມັນຈະລົງແບບຂາລົງງາມໆ ປິດແດງໄປເລື້ອຍໆ. ເອົ້າ ໂອ້ ນິ່ງເລີຍ. ໂອເຄ ປາດ ໄດ້ບົດສະຫຼຸບກ່ອນເນາະ. ຖ້າຫາກວ່າມັນຫຼິ້ນແບບນີ້ເນຍ ຈະເທຣດຕາມສະຫຼັບໄປເລີຍ ຈະມີໂອກາດທີ່ຈະໄດ້ກຳໄລຫຼາຍກວ່າ ເພາະວ່າສັງເກດເບິ່ງແມ້ທີ່ຜ່ານມານີ້ ກຣາຟເນາະ ມັນຫຼິ້ນໃນຮູບແບບຂອງວ່າສະຫຼັບຊິເປັນສ່ວນຫຼາຍເດີ້. ສະນັ້ນເນາະ ຖ້າຫາກວ່າເປັນແບບນີ້ເນຍ ໄດ້ບົດສະຫຼຸບເລີຍ ແລ້ວກໍໄດ້ໃນການເຂົ້າອໍເດີໃໝ່ພ້ອມ ກໍຄືຕຸ້ຍຈະເທຣດຕາມສະຫຼັບໄປເລີຍ ສວນສີແທ່ງທຽນໄປເລີຍ ບໍ່ຕ້ອງໄປສົນວ່າແຮງຊື້ແຮງຂາຍມັນມາຈັ່ງໃດ ບໍ່ໄປສົນມັນແລ້ວ ຄືຕາມສະຫຼັບມັນຢ່າງດຽວ. ເພາະໃນໄລຍະເວລາທີ່ເທຣດມານີ້ ເລີ່ມສັງເກດເຫັນວ່າ ກຣາຟມັນບໍ່ໄດ້ສູ້ໄປຕາມເທຣນປານໃດ ຫຼືຕາມແຮງຊື້ແຮງຂາຍຂອງມັນປານໃດ. ເຖິງແມ່ນວ່າເຮົາເບິ່ງໃນພາບໃຫຍ່ ຕະຫຼາດມັນຈະເປັນເທຣນຂຶ້ນ ຫຼືເປັນເທຣນລົງ ເຮົາເບິ່ງໃນພາບໃຫຍ່ນີ້ແມ່ນ, ແຕ່ບາດນີ້ເຮົາມາເບິ່ງໃນພາບນ້ອຍໆເນາະ ໃນແທ່ງທຽນໄລຍະເວລາ 4 ນາທີ 5 ນາທີນີ້ ຖືວ່າກຣາຟມັນຫຼິ້ນໃນຮູບແບບຂອງແທ່ງທຽນສະຫຼັບເສຍເປັນສ່ວນຫຼາຍ. ສະນັ້ນ ເຮົາກໍຕາມພຶດຕິກຳຂອງຕະຫຼາດໄປ. ເຮົາຕາມເທຣນແລ້ວ ຮູ້ສຶກວ່າມັນບໍ່ຕອບໂຈດເນາະ ເພາະວ່າເທຣນມັນເບິ່ງເປັນພາບໃຫຍ່ ແຕ່ວ່າໃນພາບຍ່ອຍມັນບໍ່ໄດ້ແບບເປັນເທຣນງາມ. ສະນັ້ນ ຈະຕາມພຶດຕິກຳຂອງຕະຫຼາດໄປ. ມາ ດຽວມາເບິ່ງໄມ້ນີ້ ລໍໃນຊ່ວງທ້າຍ ຖ້າເປັນຂຽວປຶບ ແນ່ນອນ ອໍເດີນີ້ຄ່ອຍໄປທີ່ຝັ່ງຂາຍ. ເຫັນບໍ່? ເບິ່ງກັນ ມາລຸ້ນກັນເນາະ ຖ້າວ່າມັນສະຫຼັບນີ້ ອໍເດີນີ້ໂອກາດທີ່ຈະລົງມາງາມ ກິນງາມເລີຍລະ. ຢ່າຟ້າວໄປຕື່ມເນາະ ລໍເບິ່ງຊ່ວງທ້າຍ ລໍເບິ່ງໃນຊ່ວງທ້າຍເດີ້ ວ່າມັນຈະລົງມາບໍ່ນະ. ເລີ່ມມີແຮງຂາຍທີ່ຈະລົງມາລະ. ມາລຸ້ນນະເນາະວ່າອໍເດີນີ້ຈະເປັນຈັ່ງໃດ ຈະລົງມາງາມໆບໍ່ ງາມໆບໍ່? ອຶບ ຊຶບ ໂອເຄ ເຫັນບໍ່? ເຮົາເທຣດຕາມເທຣນໄປບໍ່ໄດ້ ກໍເອົາປ່ຽນກົນລະຍຸດໃໝ່ ເທຣດຕາມຮູບແບບຂອງຕະຫຼາດສະຫຼັບໄປນີ້ລະ. ໄປກັນຕໍ່ເດີ້ ໄປກັນຕໍ່ໃນອໍເດີນີ້. ໂອເຄ ໄມ້ນີ້ແນ່ນອນເນາະວ່າແທ່ງຕົວນີ້ໂອກາດຈະປິດເປັນຂຽວນີ້ສູງ, ສະນັ້ນຕຸ້ຍຈະຕາມໄປທີ່ຝັ່ງຂາຍ, ຕາມຂາຍໄປໜຶ່ງຄັ້ງເນາະ, ຕາມຂາຍໄປອີກໜຶ່ງຄັ້ງ. ເຊື່ອໝັ້ນເນາະວ່າໃນໂຊນນີ້ໂອກາດທີ່ມັນຈະສະຫຼັບນີ້ມີຫຼາຍ, ຕຸ້ຍບອກເລີຍວ່າມີຫຼາຍ. ສະນັ້ນໂອກາດທີ່ຈະວິນມັນກໍມີສູງ. ກໍມາເບິ່ງເນາະ, ບໍ່ມີຄຳວ່າ 100% ບໍ່ມີຄຳວ່າ 100% ເດີ້. ມາ ງາມໆບໍ່ ອໍເດີນີ້? ກ່ອນອື່ນເນາະ ໃຜທີ່ເບິ່ງມາຮອດຄລິບຈຸດນີ້ເນາະ, ຕຸ້ຍກະຢາກຈະຢ້ຳ ແລ້ວກະຂໍຝາກອີກເທື່ອໜຶ່ງເນາະ, ຕຸ້ຍຈະຢ້ຳຢູ່ເປັນປະຈຳວ່າ ການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນ, ອາດຈະບໍ່ໄດ້ເໝາະສຳລັບທຸກຄົນເນາະ. ສະນັ້ນໃຜທີ່ຈະເທຣດ ຫຼື ຕ້ອງການຈະສຶກສາ ຢາກຈະເຂົ້າມາເກັງກຳໄລທາງດ້ານຂອງການເທຣດ Binary Option ກະສຶກສາໃຫ້ມັນດີໆເນາະວ່າ ມັນມີຄວາມສ່ຽງແບບໃດ ແລະ ຜົນຕອບແທນເດ ມັນໃຫ້ແບບໃດ? ເຮົາຍອມຮັບໄດ້ບໍ່ກັບຄວາມສ່ຽງທີ່ຕາມມາ? ຖ້າເຮົາຍອມຮັບໄດ້ ໂອເຄ ເຮົາກະສຶກສາ ເຮົາກະເຂົ້າມາເກັງກຳໄລກັບມັນໄດ້ເນາະ. ແລະ ອີກຢ່າງເນາະ ໃນບັນຊີເທຣດນີ້ມັນຈະມີບັນຊີເດໂມໃຫ້ເຮົານັ້ນໄດ້ຝຶກເທຣດຢູ່, ມີບັນຊີເດໂມໃຫ້ເຮົານັ້ນໄດ້ຝຶກເທຣດຢູ່ແລ້ວເນາະ. ຖ້າໂອເຄ ເຮົາຝຶກເທຣດໄປແລ້ວ ເຮົາໝັ້ນໃຈວ່າສາມາດເກັງກຳໄລຈາກຕະຫຼາດໄດ້ ເຮົາກໍຈຶ່ງເຕີມເງິນຈິງ ຫຼືວ່າເຮົາຈຶ່ງເທຣດບັນຊີຈິງຕົວນັ້ນ. ເພາະບັນຊີເດໂມກໍເປັນອີກບັນຊີໜຶ່ງທີ່ເຮົານັ້ນໄດ້ທົດລອງລົງສະໜາມໃນການເທຣດຕົວຈິງໂດຍທີ່ບໍ່ເສຍເງິນ. ຫຼືໃຜທີ່ໂອເຄ ຢາກຈະໄດ້ຄຳແນະນຳ ຢາກຈະໄດ້ຄຳປຶກສານະ ທີ່ວ່າເປັນມືໃໝ່ ຢາກຈະເລີ່ມຕົ້ນແບບໃດ ກະສາມາດ ໃນຄອມມູນິຕີ ໃນກຸ່ມຂ້ອຍເນາະ ກະຈະມີການແນະນຳການເທຣດສົດ ການອະທິບາຍການເຂົ້າອໍເດີນີ້ເກືອບວ່າທຸກມື້ພຸ້ນເນາະ, ເກືອບວ່າທຸກມື້ໃຫ້ເຮົາສາມາດຈະເຂົ້າໄປສຶກສາຮຽນຮູ້ໄດ້. ໂອເຄ ໄມ້ກ່ອນໜ້ານີ້ຖືວ່າພາດພຸ້ນເນາະ, ພາດໄປ. ບໍ່ ເຮົາປ່ຽນກົນລະຍຸດໃນການເທຣດມາເນີ້ຍ ວິນມາສາມໄມ້ຕິດ ມາພາດໜຶ່ງໄມ້ ອໍເດີນີ້ຈະຄຸມເງິນໄປ. ອໍເດີນີ້ໄປທີ່ຝັ່ງຂາຍອີກຄັ້ງໜຶ່ງ ຍັງຕາມສະຫຼັບໄປຄືເກົ່າເດີ້, ອໍເດີນີ້ຕາມສະຫຼັບໄປຄືເກົ່າ. ໄປ ອໍເດີນີ້ ເບິ່ງກັນວ່າມັນຈະກັບເຂົ້າມາໃນຮູບແບບຂອງຕະຫຼາດເກົ່າບໍ່ເນາະ ທີ່ມັນຫຼິ້ນສະຫຼັບກັນມາ. ກະມີໂອກາດທີ່ຈະສູງ ເພາະມັນສະຫຼັບກັນມາຫຼາຍອໍເດີເນາະ, ທີ່ຜ່ານມາສະຫຼັບກັນມາຫຼາຍອໍເດີ ແລ້ວມັນມາປ່ຽນໃນແທ່ງຕົວນີ້ແທ່ງດຽວ ກະມີໂອກາດຈະກັບມາສະຫຼັບຄືເກົ່າ. ໂອເຄ ໄມ້ນີ້ວ່າຈັ່ງໃດ? ອຶບ ໂອເຄ ສວຍ ເຫັນບໍ່? ປິດຈອບໄປງາມໆ. ມາເບິ່ງກຳໄລນຳກັນໃນມື້ນີ້. ອູ້ ກຳໄລມາເກີນເປົ້າພຸ້ນເນາະ, ກຳໄລມາຈາກ 60 ປາຍແມ່ນບໍ່? ບວກມາທີ່ 152 ແລ້ວນະຕອນນີ້ ກໍຖືວ່າກຳໄລມາເກີນເປົ້າ ຈາກທີ່ເກືອບ 100 ຫຼຽນພຸ້ນເນາະ, ກຳໄລມາປະມານຢູ່ 89 ບໍ່? 89 ເນາະ, ເພາະວ່າຕົ້ນທຶນຄື 579 ເນາະ, ປັດຈຸບັນນີ້ຄື 668 ນະ, 579 ລົບໃຫ້ກັບ 668. ໂອເຄ ໄດ້ກຳໄລຢູ່ 89 USDT ໃນຮອບນີ້ເນາະ, ຖືວ່າກຳໄລໄປງາມໆເລີຍ, ບໍ່ເນັ້ນຂາຍ. ອູ້ ມາເບິ່ງຍ້ອນຫຼັງແລ້ວ ຖືວ່າຂາຍຢ່າງດຽວ ບໍ່ມີແທ່ງໃດທີ່ຊື້ເລີຍໃນກຣາຟຂອງ XRP. ອູ້ ຖືວ່າຂາຍຢ່າງດຽວ, ແຕ່ວ່າຕຸ້ຍກໍບໍ່ໄດ້ຕັ້ງໃຈທີ່ຈະຂາຍຢ່າງດຽວດອກ, ກະວິເຄາະໄປ ວິເຄາະໄປ ອອກອໍເດີຂາຍ ຕຸ້ຍກໍກົດຂາຍ. ແຕ່ວ່າເຮົາວິເຄາະ ເຮົາເທຣດຕາມເທຣນ ຮູ້ສຶກວ່າມັນພາດຫຼາຍ, ຕຸ້ຍກໍມາເທຣດຕາມຮູບແບບຂອງຕະຫຼາດສະຫຼັບເນາະ, ເພາະວ່າເບິ່ງເຫັນວ່າກຣາຟມັນສະຫຼັບກັນມານີ້ເປັນສ່ວນຫຼາຍໃນໂຊນນີ້ ມັນຢູ່ໃນຊ່ວງທີ່ມັນເປັນໄຊເວ ກໍແລ້ວໂອເຄ ເທຣດຕາມພຶດຕິກຳຂອງຕະຫຼາດ ກໍຖືວ່າໄດ້ກຳໄລໄປງາມໆ. ໂອເຄ ສຳລັບຄລິບນີ້ເນາະ ກໍຖືວ່າ profit ໃນມື້ນີ້ກຳໄລໄປ ດຽວເບິ່ງມື້ອື່ນເນາະ ອາດຈະໄດ້ກຳໄລບໍ່. ມື້ນີ້ວັນທີ 5 ຖືວ່າປິດຈອບໄປງາມໆ ເວລາທີ່ ໂອ້ 00 ໂມງແລ້ວເນາະ 00 ໂມງ ຍັງປະມານ 30 ວິນີ້ກະຮອດລະ ທ່ຽງຄືນ ຖືວ່າເປັນມື້ໃໝ່. ໂອເຄ ສຳລັບຄລິບນີ້ ບາຍບາຍ ຮອນດ້າ. ສຳລັບໃຜທີ່ຢ່າລືມເນາະ ຢາກສຶກສາ ຫຼືວ່າສົນໃຈກ່ຽວກັບການເທຣດ Binary Option ຢ່າລືມ ລິງສະໝັກຢູ່ກ້ອງຄລິບນີ້ເນາະ ແລ້ວກະຊ່ອງທາງຕິດຕໍ່ຫຍັງຕ່າງໆ ກໍຢູ່ກ້ອງຄລິບນີ້. ໃຜທີ່ເບິ່ງທາງຊ່ອງທາງ YouTube ກໍສາມາດຈະຕິດຕໍ່ທາງຊ່ອງທາງນັ້ນໄດ້ເລີຍ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນ.